ການຈັບຈານເຮົາຈະຈັບແທງຂ້າງຝາລົມນີ້ ເພາະວ່າມັນຈະມີເຫຼັກຍາວປານນີ້ເນາະ ຍາວປະມານນີ້ ເຮົາຕ້ອງຍິງເສັ້ນເຫຼັກນີ້ ຈະມີນັອດຕົວນີ້ ຕົວນີ້ແມ່ນຈະມາຟັນເຫຼັກ ສາມນັອດນີ້ຖືກເຫຼັກໝົດ ຖືວ່າແໜ້ນລະ ໃສ່ແຕ່ສາມນັອດກໍຍັງຢູ່ລະ ຍິງເຂົ້າໄປ ປານລົມທາງລຸ່ມນີ້ບໍ່ໄດ້ ມັນຂອນ ມີຂອນ ແລ້ວກໍບາງ ຕົວນີ້ຈະແໜ້ນໜາດີກວ່າ ບ່ອນຕັ້ງກໍໂລ່ງ ບໍ່ມີຕົ້ນໄມ້ບັງ ການໃຊ້ຫົວຫັນເຮົາຈະໃສ່ປອກຊີ້ ຕົວນີ້ຈະດີກວ່າຂອງໄທ ຕົວແໜ້ນເນາະ ເຮົາກໍບີບສ່ວນນີ້ເຂົ້າໄປ ເພື່ອໃຫ້ມັນແໜ້ນກັບສາຍໄປເລີຍເນາະ ເພື່ອໃຫ້ແໜ້ນກັບສາຍ ແລ້ວກໍໃສ່ສະກອດໃສ່ໃຫ້ມັນແໜ້ນ ໃຫ້ມັນກັນນ້ຳເຂົ້າ ດຽວຊິໃສ່ສະກອດໃຫ້ເບິ່ງ ເຮົາຈະແຂນສະກອດປະມານນີ້ ແລ້ວກໍຫັນເຂົ້າ ແລ້ວກໍເອົາຢາງເຂົ້າໄປເນາະ ສັນຍານໄທຄູນເນາະ 85 ເປີເຊັນ ອາດຈະລົງ ແຕ່ວ່າແໜ້ນໜາເນາະ ການແລ່ນສາຍແມ່ນເອົາຂຶ້ນຫຼັງຄາ ຊອດເຫຼັກມາປະມານນີ້ເນາະ ຖ້າວ່າເຮົາເຮັດເພດານມັນກໍບັງເລີຍ ເຮົາຈະບໍ່ເຫັນ ແລ້ວກໍບັງກໍລົງມານີ້ ຕົວເກັບກະເຈາະ ເຈາະຮູເຂົານີ້ ໄປ ນີ້ປະກັນ 1 ປີ ປະກັນໄພ 1 ປີ ຮະ ໄປໄຫນໄປກັນ ນີ້ເວລາປຸ່ມໂຕມົນນີ້ມັນເທເນາະ ຄືໂຕນີ້ກໍແລ່ນຂຶ້ນແລ່ນລົງ ອັນນີ້ເປີດສຽງ ນີ້ປຸ່ມດຽວກັນໂຕນີ້ແຫຼະ ແຕ່ວ່າສົມມຸດອັນນີ້ມັນໃຊ້ຫຼາຍເນາະ ໃຊ້ດົນເນາະ ມັນລຸ້ຍມັນເທກັບໂຕນີ້ກໍໃຊ້ໄດ້ ອັນນີ້ໃຊ້ຟຣີຕະຫຼອດໄປ ບໍ່ເສຍລາຍເດືອນ. ຂຶ້ນອອກມາເລີຍ ກົດປຸ່ມແດງມານີ້ ເຮົາຊິເບິ່ງ ເລື່ອນມາ M3U ນີ້ ຕົວອັບໂຫຼດ ລໍສັກຄູ່ ມັນອັບເດດໂປຣແກຣມຢູ່ ດຽວລໍກັນບາດໜຶ່ງ.